ສະບາຍດີ, ມື້ນີ້ເຮົາກໍຊິມາສອນການເຕີມເງິນເນາະ ຜ່ານແອັບ BCL One ເນາະ, ຊິມີແນວໃດມາເບິ່ງກັນເລີຍ. ຕອນທີໜຶ່ງກົດເຂົ້າມາເນາະ ກໍຊິມີໃຫ້ໃສ່ລະຫັດ username ແລ້ວກໍ password ຂອງເຈົ້າຂອງເນາະ. ອັນນີ້ກະຊິຂໍຕັດຄລິບໄປຮອດຕອນອັນນັ້ນເນາະ ຕອນທີ່ປ້ອນ username ຮຽບຮ້ອຍ. ເນາະ ຕອນນີ້ເຮົາກໍມາຢູ່ໃນໜ້າຫຼັກຂອງຂໍ້ມູນຕ່າງໆເນາະ ກ່ຽວກັບອັນ BCL One ເນາະ. ກະອັນນີ້ເຮົາກໍຊິມາສອນການເຕີມເງິນເນາະ. ຈະເປັນຈັ່ງໃດ ໄປເຕີມກັນເລີຍເນາະ ງ່າຍໆ. ກະພຽງເຂົ້າມາກົດທີ່ວ່າຈ່າຍຄ່າໂທລະສັບເນາະ ກົດເຂົ້າມາ ແລ້ວກະໃສ່ເບີໂທລະສັບ ເຊັ່ນເບີເຈົ້າຂອງເປັນຈັ່ງໃດ ກະອັນເລີ່ມຕົ້ນດ້ວຍ 20 ເນາະ 20 ເນາະ ບໍ່ມີສູນເດີ ທາງໜ້າເດີ ມີແຕ່ 20 ແລ້ວກໍຕາມດ້ວຍເບີເລີຍ. ຄືເບີຂ້າພະເຈົ້າ 23924 ເນາະ. ຕໍ່ໄປ ເນາະ ປະເພດເນາະ ອັນຊື່ເຈົ້າຂອງ ທ້າວແກ້ວ ພົງສະຫວັນ ເດ້ເນາະ. ໂອເຄ ກໍຊິເລືອກເຕີມເປັນ 10,000 ກີບເນາະ ລອງເບິ່ງເນາະວ່າຊິເປັນຈັ່ງໃດເນາະ. 10,000 ກີບເນາະ ຈາກບັນຊີ ເຫັນບໍ່ ຮຽບຮ້ອຍ ພຽງເທົ່ານີ້ເນາະ ເງິນກະເຕີມຮຽບຮ້ອຍນັ້ນເອງນັ້ນ. ຂໍ້ຄວາມກໍເຂົ້າມາເນາະ ເພື່ອແຈ້ງເຕືອນ. ຫັ້ນເດ ເຫັນບໍ່ ETL Payment ເພິ່ນບອກວ່າ you have ນີ້ ກໍບອກວ່າເຕີມເງິນສຳເລັດເນາະ. ໂດຍ ຈັ່ງໃດກະຂໍຈົບຄລິບພຽງເທົ່ານີ້ເນາະ. ການເຕີມເງິນກໍງ່າຍໆ ສະບາຍໆ ຕາມສະໄຕຂອງ BCL One.